ວ່າເດີນ ເດີນ ເດີນກ່ອນ ຍ່າງແມ່ນ ລາວບໍ່ໄດ້ມ້າງຮົ້ວໂຕນີ້ເນາະ ພໍໄດ້ທ່ຽວທາງ. ຂໍເຂົ້າຮົ້ວແດ່ເດີ ເອື້ອຍນາງເດີ ຂໍເຂົ້າປະຕູເດີ. ໂອ້ ກົກຕະກົບ ຮົ່ມຄັກອີ່ຫຼີຢູ່ນີ້ເນາະ. ໂອ້ ມັນແມ່ນກົກຫຍັງຄືຂຽວຄັກແທ້ນີ້? ໂອ້ ໄປເອົາຟືນ. ໂດຍ ໂດຍ. ເອົາໄມ້ຢາງບໍ່? ໂອ້ ດັງງ່າຍແລ້ວໄມ້ຢາງ ຂ້ອຍເຄີຍກຣີດຢາງເນາະ. ຂຶ້ນ ຂຶ້ນ ຂຶ້ນກ່ອນ. ແຕ່ຂ້ອຍຢູ່ສວນຢາງ ດັງແຕ່ໄມ້ຢາງ. ໂອ້ ຢູ່ ຢູ່ວ່າ ໂອ້ ປ້າ ຂໍອະນຸຍາດບາດຄຳເດີ. ຂຶ້ນລູກຫຼານຂຶ້ນ ໄປເບິ່ງແດ່. ໂອ້ ອັນນີ້ບໍ່ບ່ອນເຈົ້ານອນນະ? ພີ່ນ້ອງເອີຍ ໝອນກໍບໍ່ໄດ້ມີບາດນີ້. ໂອ້ຍ ຂ້ອຍລືມຊື້ໝອນ ມື້ໜ້າແບບນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ໂດຍ ທັກທາຍສະບາຍດີເດີເນາະ. ເປີດພາບຂຶ້ນມານີ້ກະພໍດີວ່າມີພາລະກິດ ພີ່ນ້ອງເອີຍເນາະ ກະຄື ແຮມ ພີ່ນ້ອງເອີຍ ກະຄືຂອງມາເຊີໄພຣສ໌ພີ່ຊາຍນ້ອງແຕ່ ພີ່ນ້ອງເອີຍ. ກະບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ ເພາະວ່າຖາມທາງອັນນ້ອງແຕ່ຜູ້ຫັ້ນ ລາວວ່າຢູ່ຫັ້ນນະ. ສະບາຍດີແດ່ລູກ. ແຕ່ເພິ່ນໄປທາງໃດ ລູກສາວກໍມານຳບາດນີ້. ສະບາຍດີກ້ອງແດ່ ລູກ ປ້າລຸງແດ່. ມາແຕ່ຊື້ເຄື່ອງເລີຍ ອັນກາຍມາເລີຍເນາະ. ສະບາຍດີນີ້ແມ່. ສະບາຍດີແດ່ລູກ. ໂອ້ ມານຳ ພີ່ນ້ອງເອີຍ. ເກີບກໍບໍ່ໄດ້ໃສ່ລູກສາວ. ມີແຕ່ວ່າເຮົາຊິໄປຫາບ່າວໂອຍຊະກ່ອນ ແລ້ວຈັ່ງອັນນັ້ນເນາະ ແລ້ວຈັ່ງອອກມາຂົນເອົາ ຄັນລາວຢູ່ເຮືອນຈັ່ງຊິເອົາໃຫ້ ພີ່ນ້ອງເອີຍ. ປາດໂທ້ ຜູ້ໃຫຍ່ຈັດເຕັມອີ່ຫຼີເນາະ. ນີ້ກໍເປັນເຄື່ອງຂອງເອື້ອຍຈູລີກັບແມ່ກົງວາລີເພິ່ນ ພີ່ນ້ອງເອີຍ. ບັດນີ້ແລ້ວຍຸງຊິບໍ່ກັດລາວໄດ້ຄົບສູດ. ບ່າວບັດກໍດີໃຈຫຼາຍ ພີ່ນ້ອງເອີຍ ພໍໄດ້ມີງານການຖ່າຍຍ້ອນເພິ່ນເນາະ. ກໍຖືວ່າບໍ່ເປັນການເສຍເວລາ ພີ່ນ້ອງເອີຍ ໄປຫາເພິ່ນກັນເລີຍດີກວ່າເນາະ ເຖົ້າເນາະ. ໂອ້ຍ ທາງໃດທາງເຂົ້ານະ ລູກສາວ ຢ່າປີນລູກ. ໂຕ ມີແຕ່ວ່າເອົາເຄື່ອງຂອງຂຶ້ນໄປເຊີໄພຣສ໌ເລີຍດີກວ່າ. ຫັ້ນ ໃຜມາແຕ່ໃສນັ້ນນະ? ອ້າວ ໃຜນະ? ເມຍລາວບໍ່? ບໍ່ແມ່ນ. ຮະ? ເພິ່ນມາແຕ່ໃສນະ? ຢ້ານວ່າເມຍ ຂ້ອຍກໍບໍ່ເຄີຍມາເນາະ ຂໍໂທດເດີ ເວົ້າໄປທົ່ວທີບທົ່ວແດນ. ໃຫ້ບ່າວຈ້ອຍມາຖືຊ່ອຍນີ້ ເອົ້າ ແມ່ນຫຍັງນີ້ເຈົ້າວ່າ? ຈັກ ຜ້າຫົ່ມ ຜ້າຫົ່ມເນາະ. ຖືໄດ້ບໍ່? ຂ້ອຍຊິຖືອັນໃຫຍ່. ອີຫຼ້າ ຄົນລະໄມ້ຄົນລະມືໝົດແຫຼະ. ຍັງ ໃຫ້ອີຫຼ້າຖືແດ່ ອີຫຼ້າມາຖືຊ່ອຍໆ ໄດ້ປະ? ອີຫຼ້າຖືມຸ້ງກໍໄດ້ລູກ ຖົງມຸ້ງນະ. ເອົາ ຖືມຸ້ງຕິ ເອົາ ໄປ ຖືສອງ ໄປຊະນະ. ມາກໍໄດ້ຍ້ອນໄດ້ລູກສາວກໍ ໄປຫາ ໄປເດີນ ເດີນ ເດີນກ່ອນ ຍ່າງແມ່ນ. ລາວບໍ່ໄດ້ມ້າງຮົ້ວໂຕນີ້ເນາະ ພໍໄດ້ທ່ຽວທາງ. ຂໍເຂົ້າຮົ້ວແດ່ເດີ ເອື້ອຍນາງເດີ ຂໍເຂົ້າປະຕູແດ່. ໂອ້ ກົກຕະກົບ ຮົ່ມຄັກອີ່ຫຼີຢູ່ນີ້ເນາະ. ໂອ້ ມັນແມ່ນກົກຫຍັງຄືຂຽວຄັກແທ້ນີ້? ໂອ້ ໄປເອົາຟືນ. ໂດຍ ໂດຍ. ເອົາໄມ້ຢາງບໍ່? ໂອ້ ດັງງ່າຍແລ້ວໄມ້ຢາງ ຂ້ອຍເຄີຍກຣີດຢາງເນາະ. ຂຶ້ນ ຂຶ້ນ ຂຶ້ນກ່ອນ. ແຕ່ຂ້ອຍຢູ່ສວນຢາງ ດັງແຕ່ໄມ້ຢາງ. ໂອ້ ຢູ່ ຢູ່ວ່າ ໂອ້ ປ້າ ຂໍອະນຸຍາດບາດຄຳເດີ. ຂຶ້ນລູກຫຼານຂຶ້ນ. ຈັບດີໆ ເດີລະ. ມານຳ ຢາກມານຳ ພີ່ນ້ອງ ລູກສາວກໍໄດ້ ເມຍກໍມານຳ ເປັນຄັ້ງແລກເດ້ນີ້ເນາະ. ແມ່ນ ຫາເຫັນເຮືອນນ້ອງແຕ່ຄັ້ງແລກ. ຫຼາຍຄົນອາດຊິໄດ້ຍິນແຕ່ສຽງ ຊິໃຫ້ເບິ່ງນີ້ເດ້. ເອົາ ສະບາຍດີເດີ. ໄປໆ ຂຶ້ນ ຂຶ້ນນຳກັນແລ້ວແຫຼະ. ຢາກຂຶ້ນກໍຂຶ້ນ. ມືເຮືອນນັ້ນເດ້ ເຈົ້າກໍບໍ່ຂຶ້ນລົດ. ເອົາຊະ ຂຶ້ນແລ້ວ ເຈົ້າຖືກ້ອງໃຫ້ຂ້ອຍ. ຂໍອະນຸຍາດ ອີຫຼ້າຈັບດີໆເດີ ຕົກເຮືອນເດີລູກ. ວ່າມີໄຟໃຫຍ່ເຮືອນລາວ. ກອງໄວ້ ກອງໄວ້ ກອງ. ລາວມີງົວບໍ່ ອັນອ້າຍນີ້ນະ? ນີ້ຍັງເປັນເຮືອນເຈົ້າຢູ່ເດ້ເນາະ. ມີກຳເພາະ ວ່າຈະໂຫດເກີນໄປ. ໃສ່ຢູ່ຊື່ ບາດນີ້ ເບິ່ງເດີ ເອົາ ປາດ ເຮືອນ ເບິ່ງ ຂໍເຂົ້າເບິ່ງທາງໃນໄດ້ບໍ່? ບອກໄປ ພາຂ້ອຍເຂົ້າໄປເບິ່ງແດ່. ໂອ້ ອັນນີ້ບໍ່ບ່ອນເຈົ້ານອນນະ? ພີ່ນ້ອງເອີຍ ໝອນກໍບໍ່ໄດ້ມີບາດນີ້. ໂອ້ຍ ຂ້ອຍລືມຊື້ໝອນ. ມື້ໜ້າແບບນີ້ຂ້ອຍຈັ່ງຊິເອົາມາເນາະ. ເອົາແຕ່ເຮືອນເນາະເຖົ້າ. ແມ່ນ. ເອົາອອກມານີ້ແດ່ ບ່າວໂອຍ ຈັກໜ້ອຍໜຶ່ງ. ຂ້ອຍລະວ່າງເດ້. ແມ່ນໆ ມານັ່ງ ປູສາດເລີຍ. ເປັນຫຍັງນີ້? ລອງເບິ່ງ ເບິ່ງສາດເລີຍນີ້ ປູວາງນະເນາະ ບ່າວຈ້ອຍ. ແມ່ນ. ລອງເບິ່ງດູ ສາດໃຫຍ່ສົມເພິ່ນເວົ້າບໍ່? ຂ້ອຍກໍ ຂອງໄທແທ້ເລີຍເດ້ນີ້ ຊື້ທີ່ນອນທີ່ຫຍັງນີ້. ຊື້ຂອງໄທເລີຍ. ສາດມັນກໍ ບໍ່ ເບິ່ງດູມັນໃຫຍ່ບໍ່? ເພາະວ່າຜືນຂອງນ້ອງແຕນະໃຫຍ່ຄັກ. ອັນນີ້ກໍໃຫຍ່ນະ ຂ້ອຍວ່າຕັ້ງ 200,000 ປາຍເນາະ ບ່າວຈ້ອຍ. ສຳລັບຜູ້ດຽວໃຫຍ່ຢູ່. ເບິ່ງດູ ເຈົ້າເບິ່ງດູ. ກໍໃຫຍ່ຢູ່ ກໍຍັງວ່າໃຫຍ່ຢູ່. ຍັງບໍ່ໄດ້ເບິດຊ່ຳນັ້ນນະຫະ. ໂອ້ ກໍເຕັມເຮືອນ. ກໍໃຫຍ່ຢູ່ ສຳລັບຜູ້ດຽວ ກໍຊ່ຳຊິກິ້ງ. ເຕັມ. ຍັງນອນຂວາງຊ້ຳ. ກິ້ງ. ນັ່ງເລີຍບາດນີ້ ເຕັມເຮືອນ. ເອົາໄປ ເອົາອອກຈາກທາງກ່ອນ. ເອົາ ນັ່ງລົງນີ້ ຂ້ອຍຊິອັນນັ້ນນີ້ ສຳພາດນີ້. ປາດໂທ້ ບາດນີ້ ຈະໜັກຈະເຕັມ. ອ້າວ ທັກທາຍສະບາຍດີ. ອ້າວ ສະບາຍດີພໍ່ລູກແຝດ. ສະໄປເດີແມນ. ທີ່ນອນຈັດໜັກແຮງອີ່ຫຼີນີ້ເນາະ. ນີ້ ຫຍັບມາ ບ່າວຈ້ອຍ ໃຫ້ພໍ່ລູກແຝດນັ່ງນຳ. ອີຫຼ້າຢ່າດື້ລູກ ລົງໄປຢູ່ນຳແມ່ໄປ. ບ່າວຈ້ອຍ ໃຫ້ລູກ. ບ່າວຈ້ອຍຢາກໄດ້ບໍ່? ໄດ້ແຫຼະ. ວ່າແຕ່ເສື້ອໂຕນີ້ຂ້ອຍວ່າເອົາມາໃຫຍ່ແລ້ວ ຍັງນ້ອຍຢູ່. ຊື້ມາຍັງພໍດີເນາະ. ພໍດີ ພໍດີ ພໍດີແຮງ. ພໍດີເລີຍ ພໍດີເປະເລີຍ. ເສື້ອແຂນຍາວກໍພໍດີວະ. ແມ່ນ. ອໍ ໂຕ ເປັນອີ່ຫຼີຂ້ອຍຊື້ນີ້ເນາະ. ເປັນອີ່ຫຼີ. ສາດກໍໃຫຍ່ ໃຫຍ່ ງາມແຮງນີ້ ສີນີ້. ມັນຂອງໄທ ບ່າວແພດ ມັນເລີຍຄັກ ມັນໃຫຍ່. ມັນຄັກຢູ່. ສີຄັກສີງາມ ແໜ້ນເດ້ ແບບມັນບໍ່ເພນະ ລຸ້ນນີ້ 50 ປີກໍແມ່ນຢູ່ນີ້. ທັງບ່າວໂອຍນອນຢູ່ໃນນີ້ບໍ່? ຄັນໄຟບໍ່ໄໝ້ມັນເນາະ. ໂອ້ ປົກກະຕິບ່າວໂອຍລາວກໍນອນຢູ່ນີ້ ບໍ່ໄດ້ມີບ່ອນຢູ່ບ່ອນເຊົາ. ນັ້ນເດ້ ບ່ອນ ເອົ້າ ມຸ້ງພ້ອມເດ້ນະຮະ ຂ້ອຍລືມບອກ. ໄມ້ແຂວນເສື້ອ ໄມ້ແຂວນເສື້ອ ຜ້າຫົ່ມ ມຸ້ງ ທີ່ນອນ. ຍັງແຕ່ໝອນ ຂ້ອຍ ຊ່ຳຊິກິ້ງ ລືມໂຕນະ ຄິດບໍ່ເຖິງເນາະ. ລືມໝອນ. ເອົາ ນອນໝອນອັນນີ້ໄປກ່ອນເນາະ. ເປັນຈັ່ງໃດມື້ນີ້ ກິນເຂົ້າກິນນ້ຳແລ້ວບໍ່? ແມ່ນ ກິນແຕ່ຕອນເຊົ້າ. ເອົາ ຍັງຕອນທ່ຽງເນາະ. ເປັນໃດເລື່ອງຫ້ອງນ້ຳຫ້ອງໃນ ຂຸດລຽບຮ້ອຍແລ້ວ? ມີແຕ່ດັດແປງໜ້ອຍດຽວແລ້ວກໍໄດ້ແລ້ວ. ອໍ ໂດຍ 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 ດີໃຈນຳບ່າວໂອຍ ທີ່ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເຫັນແລ້ວກໍເພິ່ນຮັກແພງເນາະ. ແມ່ນ. ເພິ່ນໃຫ້ຄວາມຊ່ວຍເຫຼືອ. ບໍ່ແມ່ນຫຍັງດອກທີ່ເພິ່ນໃຫ້ຊື້ມານີ້ ເພາະວ່າມື້ວານນີ້ມີໃຜມາສຳພາດເຈົ້ານະ? ໂອ້ ບ່າວວຽງຕິ ມາສຳພາດຢູ່ເຮືອນນີ້ໄດ໋. ແມ່ນ. ໂອ້ ບ່າວວຽງໄຊເພິ່ນມາສຳພາດວ່າ ເຫັນແປນຄົນຫຼົ່ນຢູ່ ບໍ່ມີຮອດມຸ້ງເສື່ອທີ່ນອນວ່າຊັ້ນ ຕ່າງໆ ເພິ່ນກໍເລີຍເບິ່ງເຫັນກໍເລີຍຊື້ເຂົ້າໄປໃຫ້ເພິ່ນແດ່. ເພິ່ນວ່າຜູ້ຫຼັກຜູ້ໃຫຍ່ນີ້ກໍແຈ້ງບ່າວໂອຍເລີຍແລ້ວກັນເນາະ. ແມ່ນ ບອກບ່າວໂອຍເພິ່ນ ຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນເລີຍ. ເອື້ອຍຈູລີ້ກັບແມ່ກົງວາລີ ສອງທ່ານເພິ່ນ ໂອ້ ທຳບຸນທຳຮ່ວມກັນ ຜູ້ໃຫຍ່ສອງທ່ານນີ້. ໂດຍ. ກະຜູ້ທີ່ຊື້ເສື້ອໃຫ້ບ່າວໂອຍນີ້ແຫຼະ ກະຜູ້ເກົ່າເຈົ້າເດີມ. ຊຸດນຸ່ງກໍໄດ້ຈັກໂຕກໍມື້ວານນີ້? ຫົກ. ຫົກໂຕ. ຫົກໂຕ. ຊ່ຳຊິປ່ຽນເນາະບາດ. ເສື້ອ ຊັກແດ່ເດ້ເຮີ້ຍ. ຊັກຢູ່ດອກ. ແມ່ນ. ຕ້ອງຊັກນຳໄດ໋ ບໍ່ແມ່ນນ້ອງແນວເກົ່າ. ຄືວ່າບາດນີ້ກໍມີແຕ່ວ່າ ທາງຂ້ອຍນີ້ເຂົ້າມາກໍຢາກແນະນຳແດ່ໜ້ອຍໜຶ່ງ ຄັນວ່າແນວໃດກໍຢ່າຮ້າຍກັນໄດ໋. ໂຕໃດທີ່ມັນບໍ່ດີເນາະ ໂຕທີ່ວ່າເຮົາພໍຢ່າໄດ້ ເຮົາກໍບໍ່ເຂົ້າໄປໃກ້ມັນນະ. ໂດຍ. ເພາະວ່າເຮົາຕັ້ງມົກຕັ້ງໃຈເດ້ເນາະ ໃນເມື່ອຜູ້ຫຼັກຜູ້ໃຫຍ່ເພິ່ນຮັກແພງແລ້ວເດ້. ໂດຍ. ຈາກນີ້ນະ ຄັນເຈົ້າທຳດີ ແບບວ່າມີຫຍັງຊ່ອຍເຫຼືອກັນໄປຢູ່ນຳນ້ອງແຕນີ້ ເຈົ້າອາດຊິເພິ່ນເບິ່ງເຫັນ ເພິ່ນຊ່ອຍມາກກວ່ານີ້ກໍເປັນໄປໄດ້ເນາະ. ໂອ້ຍ ແມ່ນ ເນາະ ເຮົາກໍບໍ່ແມ່ນວ່າບັງຄັບໃຫ້ເຈົ້າຢຸດປຶບກະທັນຫັນໄດ້ ແບບວ່າຖ້າເປັນໄປໄດ້ໃຫ້ຄ່ອຍຫຍັບອອກທີລະໜ້ອຍຫັ້ນນະ ໃຫ້ຄ່ອຍຫຍັບ ຖ້າຢຸດປຶບໄດ້ ກໍດີ ໄດ້ກໍແຮງດີຫັ້ນນະ ເປັນສິ່ງທີ່ດີຢູ່ແລ້ວ ແມ່ນໆ ສິ່ງທີ່ດີຕໍ່ໂຕເຈົ້າເອງ. ແຕ່ໃສ່ຊຸດແລ້ວດູຫຼໍ່ເລີຍເນາະ ແມ່ນ ຫຼໍ່ກວ່າຮອດບ່າວຈ່ອຍ ພໍ່ແພດ ສູ້ໄດ້ບໍ່ເຈົ້ານະ? ບໍ່ໄດ້ນະ ວ່າບໍ່ສູ້ພໍ່ແພດແລ້ວບໍ່ ບໍ່ ເຂົ້າໃຈຢູ່ ລາວເປັນຜູ້ບ່າວເນາະ ໂດຍ ພໍ່ແພດພັດພັນປີແລ້ວ ໂອ້ຍ ພັນປີແລ້ວພໍ່ແພດ ຫຍອກເດີ ອັນນີ້ກໍຄວາມຈິງກໍລາວໜ້າຕາດີອີ່ຫຼີເນາະ ແມ່ນ ມີແຕ່ວ່າຢາກໃຫ້ທາງບ່າວໂອຍນີ້ປະນົມມືຂຶ້ນ ແລ້ວກໍຈາກໃຈ ລາວຊິເວົ້າແນວໃດກໍສຸດແລ້ວແຕ່ລາວ ແມ່ນ ໃຫ້ຂອບບຸນຂອບຄຸນເພິ່ນ ເອົ້າ ເວົ້າບໍ່ເກັ່ງບໍ່ໄດ້ແລ້ວ ກໍບໍ່ເປັນຫຍັງ ແມ່ນ ແລະ ຂໍພຽງແຕ່ວ່າໄດ້ເນາະ ຂໍພຽງແຕ່ ເຈົ້າ ຈາກ ໃຈ ຫົວໃຈ ຈາກຄວາມຮູ້ສຶກຂອງເຈົ້າ ໃຫ້ແມ່ກົງວາລີກັບເອື້ອຍຈູລີ ແມ່ກົງວາລີກັບເອື້ອຍຈູລີ ໃຫ້ຢູ່ດີມີແຮງ ຄວາມເຈັບຈະໄດ້ ຄວາມໄຂ້ຈະມີ ສາທຸ ເພິ່ນເຫັນຊ່ຳນີ້ເພິ່ນກໍດີໃຈແລ້ວ ບໍ່ໄດ້ຕ້ອງການຫຍັງມາກມາຍດອກເນາະ ຂໍພຽງແຕ່ວ່າຈາກຫົວໃຈ ເພິ່ນໄດ້ເຫັນ ເວົ້າເນາະ ເພິ່ນໄດ້ເຫັນເຈົ້າໄດ້ຮັບການຊ່ອຍເຫຼືອນີ້ ເພິ່ນກໍດີໃຈແລ້ວທີ່ເພິ່ນໄດ້ຊ່ອຍເນາະ ຄົນທີ່ຂາດໂອກາດ ເພາະວ່າເຈົ້ານີ້ເປັນຄົນຂາດຄວາມອົບອຸ່ນຕັ້ງແຕ່ນ້ອຍ ພໍ່ແມ່ກໍຕາຍແຕ່ດົນແລ້ວເນາະ ເຫຼືອແຕ່ເຖົ້າພໍ່ ພໍ່ກໍຄືເຫັນຫັ້ນແຫຼະ ລາວກໍເອົາໂຕລາວກໍຍັງຊິບໍ່ລອດແລ້ວເນາະ ແມ່ນ ມາຢູ່ນຳເອື້ອຍມົດຊື່ໆ ລາວກໍໄດ້ ເມຍລາວກໍຍັງບໍ່ໄດ້ແຕ່ງເທົ່າປານນີ້ ຂໍກັນໄວ້ຊື່ໆ ອັນນັ້ນກໍໄດ້ ດີໃຈແຮງຂ້ອຍໄດ້ສານມາເນາະ ແມ່ນ ມຸ້ງນະ ເຈົ້າຕ້ອງກາງ ບາດນີ້ມັນຊິເປັນໄຂ້ຍຸງນອນນະ ແຕ່ເກົ່າເປັນໃດຄືບໍ່ກາງ ບໍ່ມີບໍ່ ຫຼືວ່າຈັ່ງໃດ? ມັນກໍມີຢູ່ ຫາກ ຈຳເປັນເນາະ ບໍ່ ເພາະວ່າບໍ່ມີມຸ້ງເດ້ ແຕ່ເກົ່າມີຢູ່ລະ ວ່າບໍ່ກາງແມ່ນບໍ່? ມີ ມີມຸ້ງບໍ່? ມີ ໂອ້ ນຶກວ່າມີຍຸງນະ ຍຸງກໍມີ ຊິໄດ້ຄືບໍ່ໄດ້ ໄດ້ໃຊ້ມຸ້ງເຈົ້າ? ເອົາໄປກາງໃກ້ໆເລີຍ ເອົາໄປກາງໃຫ້ໃກ້ ມັນຂາດເລີຍ ກາງໃຫ້ໃກ້ ໃຜຊິເວົ້າວ່າມີ ມັນຂາດ ມຸ້ງຂາດແລ້ວ ໂອ້ຍ ບ່າວໂອຍເຮັດເຊັ່ນໃຫ້ບາດນີ້ ມຸ້ງຂາດ ເພິ່ນວ່າມີ ໄດ້ລ້ຽງໄກ່ ໄດ້ລ້ຽງໄກ່ແລ້ວໄປກາງໃຫ້ໃກ້ ມັນຂາດແລ້ວກໍເລີຍເອົາໄປກາງໃຫ້ໃກ້ ນີ້ ບາດນີ້ນີ້ ເຈົ້າຈຳເປັນຕ້ອງໄດ້ກາງເດີ ບ່າວໂອຍເດີ ໂດຍ ເພາະວ່າເພື່ອຫຍັງ? ເພື່ອສຸຂະພາບໂຕເອງຫັ້ນແຫຼ້ວ ກັນໄວ້ ໜ້າຝົນຍຸງແຮງຫຼາຍເດ້ ຊ່ວງນີ້ ກັນດີກວ່າແກ້ເນາະ ແມ່ນ ມັນແຍ່ ແກ້ມັນຍາກ ແກ້ມັນຍາກ ບາງທີແກ້ບໍ່ທັນເລີຍກໍເປັນໄປໄດ້ ເງິນເຮົາແຮງບໍ່ມີ ແມ່ນ ແມ່ນບໍ່ ບ່າວຈ່ອຍ? ແມ່ນແລ້ວ ອ້າວ ຖືວ່າເພິ່ນກໍຄືຊິອີ່ມອົກອີ່ມໃຈ ຜູ້ໃຫຍ່ເພິ່ນກໍໄດ້ເຫັນພາບແບບນີ້ເນາະ ທາງບ່າວໂອຍກໍໄດ້ມາອຸ່ນນ້ອງນຸ່ງລາວຫັ້ນນະ ແມ່ນ ຮັກແພງກັນໄວ້ ມີຫຍັງກໍບອກນ້ອງບອກນຸ່ງ ຜູ້ເຈົ້າເປັນອ້າຍເນາະ ແມ່ນໆໆ ເອື້ອຍນາງນີ້ກໍ ດີບໍ່ດີກໍບອກກັນ ດີເນາະ ລາວກໍໄດ້ ແມ່ນ ທັງໆທີ່ພື້ນທີ່ນີ້ກໍເປັນຂອງລາວແລ້ວ ລາວກໍຍັງໃຫ້ບ່າວໂອຍນີ້ໄດ້ພັກອາໄສຢູ່ຄືເກົ່າຫັ້ນນະ ປົກກະຕິ ເປັນຂອງນ້ອງລາວ ບໍ່ແມ່ນຂອງລາວແທ້ນະ ຂອງນ້ອງລາວ ໂອ້ ຂອງນ້ອງສາວລາວ ແມ່ນ ກໍແມ່ນຢູ່ເນາະ ກໍແມ່ນຢູ່ ແຕ່ວ່າເພິ່ນກໍຈິດໃຈດີຫັ້ນນະ ແມ່ນໆ ຢູ່ນີ້ເພິ່ນໃຫ້ເຮົາ ຂ້ອຍເວົ້າຕົງໆ ພໍ່ລູກແຝດ ຄັນຄົນຄິດບໍ່ດີ ຈິດສຳນຶກບໍ່ດີນີ້ ເພິ່ນຊິເອົາໄປລ້ຽງແບ້ລ້ຽງໄກ່ໄດ໋ ແມ່ນ ເຮືອນຊານແບບນີ້ ເຮັດຄອກໄກ່ຄອກກາຄອກງົວໄປ ເພິ່ນຊື້ແລ້ວເພິ່ນຊິມາໄປເຮັດແນວອື່ນບໍ່? ແມ່ນ ອັນນີ້ເພິ່ນຍັງປ່ອຍໃຫ້ບ່າວໂອຍນີ້ຢູ່ໄດ້ອາໄສ ເພິ່ນກໍຖືວ່າສຸດຍອດແຫຼະເນາະ ສຸດຍອດ ຄົນເຮົາຊື້ແລ້ວມັນຕ້ອງໃຊ້ປະໂຫຍດແມ່ນບໍ່? ແມ່ນ ເພິ່ນໂຕອັນນີ້ເພິ່ນ ແມ່ນ ໃຊ້ປະໂຫຍດດ້ວຍຄວາມດີໃຫ້ບ່າວໂອຍຢູ່ ມັນກໍສຸດດີນຳແມ່ນາງຢູ່ແລ້ວ ສຸດດີເນາະ ລູກສາວກໍງາມບໍ່? ແມ່ນ ແມ່ນແອບມັກລູກສາວລາວບໍ່ນີ້? ງາມທັງແມ່ທັງລູກແລ້ວ ໂອ້ ເປັນເພິ່ນນີ້ເນາະ ແມ່ນ ມັກເວົ້າຫຍອກເພິ່ນ ຫຼືແກະອີ່ຫຼີບໍ່ດຽວນີ້? ເວົ້າອີ່ຫຼີຫຼືເວົ້າຫຍອກລາວ? ເພິ່ນງາມທັງແມ່ທັງລູກເລີຍ ສະແດງວ່າ ງາມທັງໜ້າຕາ ງາມທັງຈິດໃຈແລ້ວ ສຸດຍອດແລ້ວ ຖ້າເພິ່ນໄດ້ເຫັນຄລິບນີ້ນີ້ ອາດຊິແອບມີໃຈໃຫ້ບ່າວໂອຍເດ້ນີ້ເນາະ ລູກສາວເພິ່ນຫັ້ນນະ ລູກສາວເພິ່ນເປັນສາວທັງສອງໄດ໋ບ່າວໂອຍ ເຈົ້າ ແມ່ນ ຢ່າຫຼົງມັກເພິ່ນໄດ໋ຢູ່ໃນນີ້ເນາະ ຫຼືມັກລະບໍ່? ຈັກແລ້ວ ບໍ່ກ້າເວົ້າເນາະ ບໍ່ກ້າເວົ້າ. ມີແຕ່ວ່າ ມື້ແລງນີ້ຄືຊິນອນນຸ້ມແລ້ວ ມື້ແລງນີ້ພີ່ນ້ອງເອີຍເນາະ. ໜ້າຝົນ ມັນໜາວໃດ໋. ແມ່ນລະ ຜ້າຫົ່ມກະ ໂຕໃຫຍ່ ຂ້ອຍເຮັດ ຜ້າຫົ່ມກະໄດ້ ໄມ້ແຂວນເສື້ອພ້ອມ ຂ້ອຍຊື້ມາສອງອັນ ແຕ່ວ່າໃຫ້ນ້ອງແຕອັນໜຶ່ງ ຄັນວ່າບໍ່ພໍກະເມືອເອົານຳນ້ອງແຕ ນ້ອງແຕມີຫຼາຍຢູ່ເນາະ. ແມ່ນ. ຂ້ອຍຊິຖ້າເບິ່ງ ເຂົ້າມາມື້ໜ້າ ຂ້ອຍຍັງຊິມາຈອບເບິ່ງໄດ໋ນີ້ວ່າກາງຢູ່ບໍ່ມຸ້ງເນາະ. ເພິ່ນຫ່ວງສຸຂະພາບ ຢ້ານເຈົ້າເປັນໄຂ້ເລືອດອອກຫັ້ນແຫຼະ ບ່າວໂອຍ. ຄວາມເປັນຫ່ວງຂອງຜູ້ໃຫຍ່ເພິ່ນເນາະ ເພິ່ນຮັກເພິ່ນແພງ. ແມ່ນ ແມ່ນ ແມ່ນ. ມີແຕ່ວ່າ ດີແລ້ວມີຄົນເປັນຫ່ວງເນາະ ເຮັດໃນສິ່ງທີ່ດີຫັ້ນແຫຼະເນາະ ເວົ້າງ່າຍໆຊະ ເພິ່ນກໍບໍ່ໄດ້ຫວັງຫຍັງຕອບແທນຈາກນຳເຮົາດອກ. ແມ່ນແລ້ວ. ເພິ່ນຊ່ອຍດ້ວຍຄວາມເຕັມໃຈ. ໂຕ ພີ່ຊາຍນ້ອງແຕມື້ນີ້ເນາະ. ແມ່ນ. ໄດ້ຮັບ ຊຸດໃຫຍ່ ຊຸດໃຫຍ່ຂະໜາດທີ່ຢູ່ທີ່ນອນ. ຊຸດສະໄປເດີແມນບໍ່? ບໍ່ໄດ້ໄປກ້ານບໍ່ຄືນນີ້? ບໍ່. ອໍ ເມື່ອຍເລີຍບໍ່ໄດ້ໄປ. ອໍ ຂຸດຫ້ອງນ້ຳເນາະ. ແມ່ນ. ແຕ່ເກົ່ານີ້ໄປຄູ່ມື້ບໍ່? ກໍວ່າມື້ໄປນີ້ແຫຼະ. ໄປກ້ານ. ເປັນໃດ ຂໍອະນຸຍາດຖາມເລື່ອງສ່ວນຕົວຈັກໜ້ອຍເນາະ. ຂຸດຫ້ອງນ້ຳນີ້ໄດ້ເທົ່າໃດບໍ່? ໂອ້ຍ ເວົ້າແລ້ວກໍໄດ້. ຈັກ ຍັງບໍ່ຮູ້ໄດ້ນີ້ ແບບ ຄ່າຈ້າງ ໄດ້ກໍເອົາ ບໍ່ໄດ້ກໍຢ່າ ແບບຂຸດໄປເລື້ອຍ ຕາມເພິ່ນບອກ. ຄວາມຄິດດີເນາະ. ຖືວ່າຊ່ອຍນ້ອງເນາະ. ແມ່ນ. ອັນນີ້ກໍ ໃຫ້ກໍເອົາ ບໍ່ໃຫ້ກໍຢ່າ. ແມ່ນ. ເພາະວ່າຈັ່ງໃດເຮົາກໍຂຸດໃຫ້ນ້ອງເຮົາ ຫຼືວ່າເຮົາກໍບາງທີອາດຈະໄດ້ໃຊ້ໄດ້ຫຍັງເຂົ້າໄປເນາະ. ໂດຍ ໂດຍ. ເພາະວ່າເປັນຂອງນ້ອງເຮົາ. ໂດຍ. ຄວາມຄິດທີ່ດີ ຄືລາວເວົ້າອອກມາກໍໄດ້ ພີ່ນ້ອງເອີຍ. ດີໄດ໋. ແມ່ນແລ້ວ. ຖືວ່າພູມໃຈທີ່ເຫັນນ້ອງນຸ່ງໄດ້ເນາະ. ແມ່ນ. ຕົວເອງກໍໄດ້ໃຊ້ນຳ. ຕົວເອງກໍມີສ່ວນໃຊ້. ອັນນີ້ຄວາມຄິດກຸ່ມນ້ອງອີ່ຫຼີນີ້ເນາະ. ແມ່ນ. ທີແລກ ທີ່ເປັນຜູ້ໃຫຍ່ ທີແລກຂ້ອຍເວົ້າຕົງໆຊະ ເຈົ້າຢ່າຄຽດຂ້ອຍເດີ ຂ້ອຍຊິເລົ່າຄວາມຄິດຂ້ອຍຕົງໆ ຕອນຂ້ອຍເຂົ້າມາເຫັນທຳອິດນີ້ ຂ້ອຍຈົນຢ້ານລາວ. ໂອ້. ໂອ້ ລາວພັດບໍ່ມັກປາກມັກເວົ້ານຳໃດເນາະ. ລາວມ່ານເຂັ້ມມາເຫັນກັນຍ່າງກາຍໄປເສີຍ ເອີ້ນ ແມ່ນບໍ່? ແມ່ນ. ໃຫ້ບໍ່ມັກແບບຄົນບໍ່ຮູ້ຈັກເນາະ ຈັກແບບອາຍນະ. ເອົາ. ອໍ ແຕ່ຈິງກໍບໍ່ມີຫຍັງດອກເນາະ. ແມ່ນ. ແລ້ວກໍບໍ່ເປັນຄົນມັກຮ້າຍຄົນອີກ. ຢູ່ແຕ່ເຮົານີ້. ເວົ້າງ່າຍໆຊະ ລາວຄິດໃສ່ວ່າລາວບໍ່ມີ ລາວລະບໍ່ຢາກຄຸຍນຳຄົນເນາະ ຢາກອາຍໝູ່ ແບບນີ້ນະ ແມ່ນບໍ່? ຫັ້ນເດ້. ເອົາ ດີໆ. ບໍ່ໃຫ້ຊິຈົບຄລິບກ່ອນເດີ ບໍ່ບອດ. ບໍ່ວ່າເທົ່າໃດເຈົ້າແຫຼະ ຂ້ອຍຄືກັນ. ເອົາ ໂອເຄ. ໃນໃຊ້ເສື້ອເຈົ້າໄວ້ຢູ່ເຮືອນນ້ອງແຕ ບໍ່ຄ່ອຍມາໃຫ້. ນີ້ແຫຼະ. ແມ່ນ ປາຍ ຍາວພໍສົມຄວນແລ້ວພີ່ນ້ອງ. ໂອ້ ບັດນີ້ເຈົ້າໄດ້ໄມ້ແຂວນເສື້ອ ເຈົ້າມາຜູກເຊືອກຫ້ອຍຢູ່ນີ້ເດີ ເພາະວ່າມັນຈັ່ງສ່ວນຕົວເຈົ້າຫັ້ນນະ. ບໍ່ໂອຍ ພີ່ນ້ອງເນາະ. ເພາະວ່າ ຫຼືວ່າລາວຊິໄປຢູ່ນຳນ້ອງແຕບໍ່? ຢູ່ບໍ່ໄດ້ດອກ ມັນບໍ່ມີບ່ອນຢູ່ເນາະ. ແມ່ນ. ເປັນຜ້າເປັນມຸ້ງຫັ້ນແຫຼະພີ່ນ້ອງເນາະ. ຢ້ານວ່າ ທີ່ນອນ ຢູ່ນີ້ກະເພິ່ນກໍບໍ່ໄດ້ວ່າ ມີແຕ່ວ່າບອກເອື້ອຍນາງໄວ້ ມີຫຍັງເຮັດລະເຮັດໂລດເດີ ເຮົາ ຖ້າເຈົ້າມີແນວເຮັດ ເຮົາກໍຊິ ອອກເນາະ. ອອກ ບອກລາວແນວນັ້ນ ລະຢ້ານລາວເປັນຄົນດີ ລາວເລີຍເກງໃຈ ບໍ່ກ້າເວົ້າກ້າຫຍັງນະ ບ່າວໂອຍ. ແມ່ນ ເຮົາກໍເກັບເຄື່ອງເກັບຂອງເຮົາໄປ. ເພາະວ່າຕອນນີ້ເຮົາກໍມີບ່ອນຢູ່ແລ້ວ ຢູ່ນຳນ້ອງນຸ່ງໄປກໍໄດ້ເນາະ. ດີໃຈພໍ່ນ້ອງແພດເນາະ ທີ່ວ່າບໍ່ລືມບໍ່ນຶກ. ແມ່ນໆ. ດີໃຈພີ່ນ້ອງ ຂອບຄຸນ ຂອບຄຸນເດີ. ດີໃຈນຳພີ່ນ້ອງເອີຍ ທີ່ວ່າເພິ່ນໄດ້ຂອງ. ຮະ? ເພິ່ນໄດ້ຂອງທີ່ຢູ່ທີ່ນອນເດ້ ກໍດີໃຈນຳເພິ່ນ. ໂອ້. ບ່າວຈ້ອຍເດ້. ຮະ? ຢາກໄດ້ບໍ່ ເຈົ້າກໍໄດ້? ຢາກໄດ້ຢູ່. ເຈົ້າມີຢູ່ ບອກລາວແດ່ ບອກ. ມີຫຍັງແດ່ນີ້ນະ? ກ່ອນທີ່ຈົບຄລິບກະ ເພື່ອໃຫ້ມັນດູງາມເນາະ. ໃນເມື່ອຕອນກາງຄລິບກໍຂອບໃຈແລ້ວ ກ່ອນຈົບຄລິບກໍຢາກໃຫ້ນ້ອງເພິ່ນນະຂອບໃຈເພິ່ນອີກເນາະ. ແມ່ນ. ອີກຄັ້ງໜຶ່ງ ແນວໃດກໍໄດ້ ເພື່ອແບບວ່າ ຜູ້ໃຫຍ່ເພິ່ນເນາະ. ແມ່ນ ເອົ້າ ອີກບາດໜຶ່ງ. ຂອບໃຈຜູ້ໃຫຍ່ເພິ່ນແດ່. ຂໍຂອບໃຈເອື້ອຍກັນຈູລີກັບເອື້ອຍຈູລີ ແມ່ນບໍ່? ເອື້ອຍຈູລີກັບແມ່ກົງວາລີ. ເອື້ອຍຈູລີກັບແມ່ກົງວາລີ. ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ແລ້ວກໍໃຫ້ມາເທົ່າໃດຄືນກວ່າຮ້ອຍເທົ່າພັນເທົ່າຫັ້ນແຫຼະ. ຢູ່ດີມີແຮງ. ສາທຸ ບໍ່ເປັນຫຍັງດອກ ພະຍາຍາມເອົາ ພະຍາຍາມເອົາ. ເຈົ້າຕ້ອງອັນ ເວົ້າເກັ່ງ ຝຶກນຳເນາະ. ແມ່ນ ເພາະວ່າ ຝຶກ ພະຍາຍາມເວົ້ານຳ. ຄຸມື້ນີ້ເຈົ້າອອກກ້ອງນີ້ ຜູ້ຫຼັກຜູ້ໃຫຍ່ເພິ່ນນີ້ຊິເບິ່ງເຫັນທົ່ວໂລກໄດ໋. ໂດຍ ບໍ່ວ່າຊິຊ່ອງຂ້ອຍ ຫຼືວ່າຊ່ອງຢູທູບເບີຫຼາຍທ່ານເນາະ. ແມ່ນ. ເພ ພິ່ນເບິ່ງທຸກຊ່ອງ ເຈົ້າອອກໄປເນາະ ເຈົ້າເວົ້າຫຍັງ ຄຳເວົ້າຄຳຈາ ຫຼືວ່າທ່າທາງບຸກຄະລິກ ເພິ່ນເຫັນເບິດທຸກຊ່ອງທາງຄູ່ມື້ນີ້. ໂດຍ. ເພິ່ນກະຊື່ນຊົມເຈົ້າໃດ໋ຄູ່ມື້ນີ້ວ່າ ໂອ້ ນ້ອງແຕນີ້ເພິ່ງ ອັນ ມີພີ່ຊາຍທີ່ເພິ່ງພາໄດ້ ເພິ່ນວ່ານະ. ຖ້າບໍ່ຫຍຸ້ງກ່ຽວກັບໂຕທີ່ວ່າສານເສບຕິດ ຫຼືວ່າແນວມັນບໍ່ດີ ແຮງເຕັກ ເພິ່ນຊິ ອັນ ຊິແຕ່ງເມຍໃຫ້ຜູ້ໃຫຍ່ນະ ຄັນເຈົ້າມີຜູ້ສາວກໍໄດ້ຫັ້ນນະ ເພື່ອໃຫ້ເຈົ້າສ້າງຄອບຄົວໃນອະນາຄົດຕໍ່ໄປ. ມີຜູ້ໃນໃຈແລ້ວບໍ່ຕອນນີ້? ມີແຫຼະ. ແລະ ຍັງເວົ້າບໍ່ຖືກເນາະ. ຍັງເວົ້າບໍ່ຖືກ. ເວົ້າໄດ້ບໍ່? ເວົ້າບໍ່ໄດ້ ແປວ່າຍັງບໍ່ມີເນາະ. ບໍ່ຄືບ່າວຈ້ອຍເນາະ ບ່າວຈ້ອຍລາວມີຜູ້ໃນໃຈເປັນສາວແລ້ວ. ວ້າຍ ເວົ້າໄປເລື້ອຍໆ. ເອົາ ໂອເຄ ສຳລັບຄລິບນີ້ກໍຊິໄດ້ຈົບຊ່ຳນີ້ເດີ. ເອົາ ສະບາຍດີ. ສະບາຍດີ. ເອົາ ພີ່ນ້ອງເອີຍ ທາງບ່າວບອດເອງກໍຕ້ອງຂໍຂອບບຸນຂອບຄຸນ ແລະກໍຂອບອົກຂອບໃຈທາງແມ່ກົງມາລີ ເອື້ອຍຈູລີເດີ ທີ່ມອບໜ້າທີ່ນີ້ໃຫ້ບ່າວບອດເປັນສະພານບຸນເນາະ. ກໍຄືບ່າວບອດກໍດີໃຈຫຼາຍ ພີ່ນ້ອງເອີຍ ທີ່ເພິ່ນໄວ້ວາງໃຈເຮົາເນາະ. ກໍຂໍໃຫ້ເພິ່ນສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ເປັນ 100 ປີ 1000 ປີເດີ. ເຮັດຫຍັງກໍໃຫ້ຕະຫຼອດປອດໄພ ເດີນທາງກໍເນາະ ໃຊ້ຊີວິດກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ. ໃຫ້ມາຊ່ຳນີ້ກໍຂໍໃຫ້ໄຫຼຄືນຫາເອື້ອຍທັງສອງທ່ານ ແມ່ສອງຄົນເນາະ 100 ເທົ່າ 10000 ເທົ່າ ໄຫຼຄືນ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວບອດກໍຊິໄດ້ຈົບຊ່ຳນີ້ລະ ບ່າວບອດກໍໃຫ້ພອນບໍ່ເກັ່ງປານໃດ ຄືກັນກັບບ່າວໂອຍແຫຼະເນາະ. ເອົາ ບາຍບາຍ ພົບພໍ້ກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ເອົາ ສະບາຍດີ. ບາຍບາຍ.